ຕອນນີ້ໜ່ວຍກູ້ໄພພື້ນທີ່ຊ່ວຍເຫຼືອຄົນທຸກຍາກ ມີຄອບຄົວລາວ 103 ຈຸດປະຈຳການຂອງໂລກເຮົາໄດ້ຮັບແຈ້ງເຫດ ວ 40 ລົດໃຫຍ່ບວກລົດຈັກ ມີຜູ້ເສຍຊີວິດໜຶ່ງຄົນ ຢູ່ບ້ານໂຊກນ້ອຍ ເຂດເສດຖະກິດ ນະຄອນຫຼວງວຽງຈັນເນາະ. ຕອນນີ້ເຮົາໄດ້ອອກມາຮອດຈຸດເກີດເຫດເປັນທີ່ຮຽບຮ້ອຍ ໄດ້ພົບຜູ້ເສຍຊີວິດເພດຊາຍໜຶ່ງຄົນ ອາຍຸປະມານ 35 ຫາ 40 ປີເນາະ. ຜູ້ໃດສັນຈອນໄປມາທາງເສັ້ນທາງໂຊກນ້ອຍຫາຊຳເຄ້ ເຮົາກໍຫຼີກລ່ຽງໄດ້ກໍຫຼີກລ່ຽງເດີ ເພາະວ່າຈະລາຈອນຕິດຂັດຫຼາຍເນາະ ຕອນນີ້ເນາະ ການສັນຈອນຕິດຂັດຫຼາຍ. ຂໍກົດໄລກົດແຊໃຫ້ເຮົາແດ່ເນາະ ເພຈເຮົາອອກມາໄລຟ໌ສົດ ເຫດຜູ້ເສຍຊີວິດເນາະ ເປັນຜູ້ຊາຍເດີ ເພດຊາຍເດີ. ເຮົາຕິດຕໍ່ພີ່ນ້ອງເພິ່ນໄດ້ແລ້ວ ທາງນ້ອງເພິ່ນໄດ້ອອກມາເນາະ ເພດຊາຍ ຜູ້ເສຍຊີວິດໜຶ່ງຄົນ ລົດໃຫຍ່ບວກລົດຈັກເນາະ ຢູ່ບ້ານໂຊກນ້ອຍ. ຜູ້ໃດມາເສັ້ນທາງໄຟແດງໂຊກນ້ອຍຫາຊຳເຄ້ ຫຼີກລ່ຽງໄດ້ກໍຫຼີກລ່ຽງເດີ ເພາະວ່າຈະລາຈອນຕິດຂັດຫຼາຍເນາະ. ອ້າຍເປັນພີ່ນ້ອງເພິ່ນບໍ່? ຍັງ ພີ່ນ້ອງເພິ່ນມາຮອດລະ. ນີ້ ພີ່ນ້ອງເພິ່ນມາຮອດລະເນາະ ເຈົ້າ. ເພິ່ນເປັນພີ່ນ້ອງກັບຜູ້ເສຍຊີວິດເນາະ ໄດ້ອອກມາເບິ່ງເຫດການ ຕິດຕໍ່ຫາພີ່ນ້ອງເພິ່ນໄດ້ລະ. ຈະລາຈອນຕິດຂັດຫຼາຍເນາະ ຕອນນີ້ເນາະ ຈະລາຈອນຕິດຂັດຫຼາຍ. ເອົາ ຜູ້ໃດເຂົ້າມາເບິ່ງກໍຫາກົດໄລກົດແຊໃຫ້ເຮົາແດ່ເດີ ເພື່ອມີຄົນສັນຈອນໄປມາເສັ້ນທາງນີ້ເນາະ ທາງຊຳເຄ້ຫາໄຟແດງໂຊກນ້ອຍ ໄຟແດງໂຊກນ້ອຍຫາບ້ານຊຳເຄ້ເນາະ. ຈະລາຈອນຕິດຂັດຫຼາຍ ຊ່ວງນີ້ 2 ໂມງ ເລີກວຽກເລີກການ ຈະຮັບລູກຮັບເຕົ້າບໍ່ ເມືອເຮືອນເມືອຊານເນາະ. ຈະລາຈອນຕິດຂັດຫຼາຍເນາະ. ສະບາຍດີ ສະບາຍດີ ສະບາຍດີຕາຕາ. ຕອນນີ້ເຮົາໄດ້ຮອດຈຸດເກີດເຫດ ເຮົາຖ້າແຕ່ທາງເຈົ້າໜ້າທີ່ເພິ່ນມາເນາະ. ຕອນນີ້ເຮົາລໍຖ້າທາງເຈົ້າໜ້າທີ່ເພິ່ນມາເນາະ ພີ່ນ້ອງເພິ່ນມາແລ້ວ ພີ່ນ້ອງຜູ້ເສຍຊີວິດເພິ່ນມາຮອດລະ ເຮົາຖ້າແຕ່ເຈົ້າໜ້າທີ່ເພິ່ນມາສືບສວນທາງຄະດີ ແລະແມ່ນເຮົາກໍຊິໄດ້ມ້ຽນສົບເພິ່ນ ນຳສົ່ງຜູ້ເສຍຊີວິດ ແຕ່ທາງນ້ອງເພິ່ນຊິຕ້ອງການໄປວັດໄປບ້ານ. ສະບາຍດີ ສະບາຍດີ 125 ຄົນ ເຂົ້າມາກົດໄລກົດແຊແດ່ເດີ. ຂອບໃຈເດີ ຄົນທີ່ເຂົ້າມາເບິ່ງ ຮັບຊົມ ຮັບຟັງເຮົາເນາະ. ສະບາຍດີ ສອງແມ່ສຳລານ ເຈົ້າ ເຈົ້າ ສະບາຍດີ. ແມ່ນລະ ໄລຟ໌ສົດເພຈເລີຍເດ້ນີ້. ສະບາຍດີ ສະບາຍດີ 166 ຄົນເນາະ. ເອົາ ເປັນໜຶ່ງແຮງໜຶ່ງກຳລັງໃຈໃຫ້ນ້ອງເຮົາ 10 ວັນອັນຕະລາຍ ແຕ່ວັນທີ 10 ນັບແຕ່ມື້ນີ້ເປັນຕົ້ນໄປຫາວັນທີ 20 ເນາະ. ຜູ້ໃດໄປໃສມາໃສກໍຂໍໃຫ້ລະມັດລະວັງເນາະ ໃສ່ໝວກກັນກະທົບ ວ່າຂີ່ລົດຈັກ ຂີ່ລົດໃຫຍ່ ເຮົາກໍຂໍໃຫ້ໃສ່ສາຍເຂັມຂັດນິລະໄພ ຄ່ອຍໄປຄ່ອຍມາ ເມົາກໍບໍ່ໃຫ້ຂັບ ແລະ ຢາກໃຫ້ພັກຜ່ອນຢູ່ບ້ານ ຢູ່ເຮືອນ ຢູ່ຊານບໍ ຫຼືວ່າແວ່ນອນບ່ອນສະດວກເນາະ ເປັນການປອດໄພດີທີ່ສຸດ ຄອບຄົວທ່ານ. ຜູ້ເສຍຊີວິດຈັກປີ ເຮົາຍັງບໍ່ຮູ້ເທື່ອນະ ເພາະວ່າເຮົາຄາດການວ່າປະມານຫວ່າງ 35 ຫາ 40 ປີ ເພາະວ່າເພິ່ນເປັນພະນັກງານເນາະ. 70 ແມ່ນລາວ ຕູ້ 70 70 ຢູ່ບ້ານໂຊກນ້ອຍ. ຈະລາຈອນ ການສັນຈອນຕິດຂັດຫຼາຍ ການສັນຈອນທາງເສັ້ນທາງບ້ານໂຊກນ້ອຍ ສີ່ແຍກໄຟແດງໂຊກນ້ອຍ ທາງກິໂລ 50 ປີ ຫາເສັ້ນທາງສຳເຈ. ຜູ້ໃດຫຼີກລ່ຽງໄດ້ກໍໃຫ້ຫຼີກລ່ຽງເດີ ບໍ່ໃຫ້ມາເສັ້ນທາງນີ້ ເພາະວ່າຈະລາຈອນຕິດຂັດຫຼາຍ ມັນແອອັດຫຼາຍ ບໍ່ອຳນວຍຄວາມສະດວກປານໃດ. ມັນເປັນການ ໂອ້ໂຫ ຄືວ່າແບກໜັກແທ້ຫົວໜ້າ ຊ່າງ ເບິ່ງຫົວໜ້ານະ ຄືວ່າແບກໜັກແທ້. ຮູ້ບໍ່ວ່າຊື່ບ້ານໃດ? ຕິດຕໍ່ພີ່ນ້ອງເພິ່ນໄດ້ລະເດີ ພີ່ນ້ອງເພິ່ນມາແລ້ວເນາະ. ພີ່ນ້ອງເພິ່ນມາຫາແລ້ວ ມາເບິ່ງແລ້ວ ຕິດຕໍ່ພີ່ນ້ອງເພິ່ນໄດ້ແລ້ວ. ມີແຕ່ເຮົາໄລຟ໌ສົດເຕືອນຄະຕິ ເປັນຄະຕິເຕືອນໃຈໃຫ້ພໍ່ແມ່ພີ່ນ້ອງປະຊາຊົນລາວເຮົາແຫຼະ ທຸກຄົນທີ່ວ່າຍັງຫຼິ້ນບຸນສົງການ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ໃນປີນີ້ ຂໍໃຫ້ບັນດາທ່ານລະມັດລະວັງໃນການຂັບຂີ່ແຫຼະ. ແຕ່ວຽງແຕ່ເວັນເດ້ ໂອ້ ແຕ່ເວັນເລີຍນະ. ຕາຕາມາເດີ ຕາຕາ ແຕ່ເວັນເລີຍ. ມາເລີກວຽກແລ້ວ ອາບນ້ຳນຸ່ງເຄື່ອງຫາເດີ ຈັກໜ່ອຍກໍພາອອກ ໃສ່ນ້ອຍ. ຢູ່ບ້ານໂຊກນາຍໂບ ຢູ່ບ້ານໂຊກ ຢູ່ແຖວບ້ານອ້າຍນີ້ນະ ສີ່ແຍກບ້ານໂຊກນີ້. ກຸ້ງ ກຸ້ງ ສວຍ ໂດຍ ຕະຫຼອດເສັ້ນທາງສາຍນີ້ ໂດຍ ແມ່ນແລ້ວ ເພາະວ່າມັນເປັນສາຍເສັ້ນທາງຫຼັກເນາະ. ເສັ້ນທາງຫຼັກທາງ 450 ປີ ເຮົາໂຄ້ງຊ້າຍກໍອອກທາງໄປດົງໂດກ ໂຄ້ງຂວາເຮົາກໍໄປຂົວມິດຕະພາບລາວໄທໜຶ່ງ ໄປທາງທ່ານາແລ້ງເນາະ. ເສັ້ນທາງຫຼັກ ເສັ້ນທາງສາຍນີ້ນະ ທີ່ວ່າພໍ່ແມ່ປະຊາຊົນເຮົາໄດ້ໃຊ້ເສັ້ນທາງນີ້ມາຕະຫຼອດ ເປັນກຳລັງໃຈໃຫ້ລະ ໂດຍ ຂອບໃຈ ຂອບໃຈຫຼາຍໆ ໄປເລີຍ ໄປເລີຍ ບໍ່ຈອດເດີ ໂດຍ ໂດຍ ຜູ້ຊາຍ ຜູ້ຊາຍເນາະ ເປັນເພດຊາຍ ໄປເລີຍ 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 ເປັນເພດຊາຍເຮົາເນາະ. ດຽວນີ້ການສັນຈອນຕິດຂັດຫຼາຍດຽວນີ້ນະ ຜູ້ໃດມາທາງເສັ້ນນີ້ກໍໃຫ້ຫຼີກລ່ຽງໄດ້ເດີ ຫຼີກລ່ຽງໄດ້ກໍຫຼີກລ່ຽງແດ່ ການສັນຈອນຕິດຂັດຫຼາຍ. ເບິ່ງເສັ້ນທາງສຳເຄຫາໂຊກນ້ອຍເນາະ ເສັ້ນທາງຟາກນີ້ ມາຟາກເບື້ອງຊ້າຍເຮົາກໍເສັ້ນທາງໂຊກນ້ອຍຫາສຳເຄເນາະ ໄຟແດງ ເຮົາຊິອອກໄປທາງ 400 ເນາະ. ຂໍໃຫ້ບັນດາທ່ານຫຼີກລ່ຽງໄດ້ກໍຫຼີກລ່ຽງ ບັນດາທ່ານບໍ່ຟ້າວອອກເຮືອນອອກຊານ. ຕອນນີ້ປະມານ 6 ໂມງ 6 ໂມງເຄິ່ງ ພວກເຮົາສຳເລັດພາລະກິດແລ້ວ ລົດບໍ່ແອອັດ ແລ້ວກໍໃຫ້ພວກທ່ານເນາະ ນຳໃຊ້ເສັ້ນທາງນີ້ໄດ້ເນາະ. ປ້າຍລົດຈັກແມ່ນຫຍັງ? ສູ້ໆເດີ ຂອບໃຈ ຂອບໃຈອາຕູ້ ຂອບໃຈຫຼາຍໆ ເປັນກຳລັງໃຈໃຫ້ນ້ອງເຮົາ ສູ້ຊົນວຽກງານແດ່ນະ ຊ່ວງນີ້ເນາະ. ມື້ນີ້ໄຟໂທລະສັບປົກກະຕິ ໂອ້ ຊ່າງມາເຕັມທີ່ແລ້ວ ວ່າບໍ່ແບ່ງມານຳອີກ. ນີ້ໃສ່ລະບໍ່ ອັນນັ້ນ ບໍ່ ນັ້ນບໍ່ໃສ່ລະບໍ່? ເຊື່ອງ ປ້າຍລົດຈັກມີຫຍັງເຊື່ອງ? ປ້າຍລົດຈັກມີຫຍັງ? ມັນລົດຫຼາຍໂພດເນາະ ບໍ່ຢາກໄປເບິ່ງປານໃດ. ດຽວເບິ່ງປ້າຍລົດຈັກໃຫ້ເດີ ປ້າຍລົດຈັກເນາະ. ເອົາປ້າຍລົດຈັກເພິ່ນເນາະ ແມ່ນປ້າຍລົດຈັກເພິ່ນເດີ 0476 ເນາະ ແຕ່ວ່າຜູ້ເສຍຊີວິດແມ່ນຕິດຕໍ່ພີ່ນ້ອງໄດ້ແລ້ວ. ປ້າຍລົດຈັກເພິ່ນ ສຽງໃຜຄືຫຼໍ່ ໂດຍ ເດີ ອັນນີ້ພີ່ນ້ອງເພິ່ນເດີ ພີ່ນ້ອງທາງຜູ້ເສຍຊີວິດ ອັນນີ້ພີ່ນ້ອງເພິ່ນ ອັນເຈົ້າເປັນອັນອາວເພິ່ນບໍ່? ອັນນ້າບ່າວເພິ່ນເນາະ ໂອ້ ເພິ່ນຢູ່ບ້ານໃດອ້າຍ? ໂອ້ ຢູ່ຫຼັກ 21 ຫຼັກ 24 ເອົາ ເພິ່ນຢູ່ຫຼັກ 24 ເນາະ ເຮົາຄ່າວໆກ່ອນ ນ້າບ່າວເພິ່ນວ່າເພິ່ນຢູ່ຫຼັກ 24 ໄປໃສມາໃສກໍລະມັດລະວັງກັນແດ່ທຸກຄົນ ແມ່ນແລ້ວ ແມ່ນແລ້ວ ໃຫ້ລະມັດລະວັງກັນແດ່ ຜູ້ໃດດື່ມສິ່ງມຶນເມົາກໍໃຫ້ຢຸດຕິກ່ອນ ບໍ່ໃຫ້ຂັບລົດໃນຊ່ວງນີ້ເນາະ. ຈະລາຈອນກໍແອອັດແດ່. ເອົາ ສະບາຍດີ 300 ຄົນ ສະບາຍດີ 300 ຄົນ ຂໍຂອບໃຈເດີທີ່ອັນບັນດາທ່ານ ບັນດາພໍ່ແມ່ພີ່ນ້ອງປວງຊົນລາວທົ່ວປະເທດໄດ້ເຂົ້າມາຮັບຊົມຮັບຟັງໄລຟ໌ສົດເພຈເຮົານີ້ເນາະ. ລົດຈຸດນີ້ກໍກົວແລ່ນ ແລ່ນ ໂອ້ ມັນເປັນເສັ້ນທາງຫຼັກເພິ່ນເນາະ ເພິ່ນຊິເລີກວຽກເລີກການບໍ່ ເພິ່ນຊິໄປເຮັດວຽກເຮັດຫຍັງ ລົດ 10 ລໍ້ ລົດພ່ວງນີ້ ໂອ້ ເກືອບ ເກືອບ ເກືອບ. ເຈົ້າໜ້າທີ່ ທາງເຈົ້າໜ້າທີ່ເຮົາມາຮອດແລ້ວເນາະ ຈະລາຈອນນະຄອນຫຼວງວຽງຈັນ. ຜູ້ເສຍຊີວິດຄ່າວໆວ່າຢູ່ຫຼັກ 24 ໜ້າຈະແມ່ນບ້ານໄຜ່ລ້ອມເນາະ ຄ່າວໆວ່າຢູ່ຫຼັກ 24 ໜ້າຈະແມ່ນບ້ານໄຜ່ລ້ອມ. ເຮົາຖາມນ້າບ່າວເພິ່ນຄ່າວໆ ເພິ່ນເປັນພະນັກງານເນາະ ເປັນພະນັກງານລັດເນາະ ເພິ່ນເປັນພະນັກງານລັດ. ເຮົາບໍ່ຂໍອອກຊື່ສຽງຮຽງນາມທາງອັນລາຊະການເພິ່ນເນາະ ຮູ້ແຕ່ວ່າເພິ່ນເປັນພະນັກງານລັດ. ເຮົາອອກຊື່ສຽງຮຽງນາມເພິ່ນບໍ່ໄດ້ເນາະ ຊິຂັດແຍ່ງກັນກັບທາງລາຊະການເພິ່ນເນາະ. ເຫດຢູ່ບ້ານໂຊກນ້ອຍເນາະ ເຫດຢູ່ບ້ານໂຊກນ້ອຍ. ຂອບໃຈເດີທີ່ເຂົ້າມາຮັບຊົມຮັບຟັງ ກົດໄລກົດແຊໃຫ້ເຮົາແດ່. ອັນນີ້ເຈົ້າໜ້າທີ່ຈະລາຈອນທາງນະຄອນຫຼວງວຽງຈັນເພິ່ນມາຮອດແລ້ວ ເພິ່ນກຳລັງຊິດຳເນີນຄະດີເນາະ ເພິ່ນກຳລັງດຳເນີນຄະດີເຮັດວຽກງານເພິ່ນ ກຳລັງຈົດບົດບັນທຶກ ພວກຄູ່ກໍລະນີເພິ່ນເນາະ. ແນວໃດຂ້ອຍຊິກ້າຂີ່ໄປບ້ານຂ້ອຍ ບໍ່ເປັນຫຍັງ ບໍ່ເປັນຫຍັງ. ຈັ່ງໃດເຮົາເຮັດວຽກແລ້ວ ການສັນຈອນກໍບໍ່ຕິດຂັດແລ້ວເນາະ ນຳໃຊ້ເສັ້ນທາງນີ້ໄດ້ເນາະ. ແຕ່ວ່າຜູ້ໃດກາຍໄປກາຍມາເຫັນອັນໄລຟ໌ສົດເຮົາຕອນນີ້ ກໍໃຫ້ພາກັນລະມັດລະວັງແດ່ເດີ ແລ້ວກໍຄ່ອຍໄປຄ່ອຍມາແດ່ ດຽວມັນຊິມີເຫດຊ້ຳຊ້ອນເນາະ. ທາງອ້າຍນ້ອງເຮົາເພິ່ນນະ ກຳລັງເຮັດວຽກຢູ່. ດຽວເຫດການທາງເຈົ້າໜ້າທີ່ເພິ່ນຊິສັນນິຖານ ເພິ່ນຊິບອກເດີ ທາງນີ້ເຮົາກໍສັນນິຖານໃຫ້ບໍ່ໄດ້ເນາະ. ລົງພື້ນທີ່ເອງບໍ່ ແມ່ນແລ້ວ ລົງພື້ນທີ່ເອງແຫຼະ. ຊ່ວງອັນ 10 ວັນອັນຕະລາຍນີ້ ຫົວໜ້າເພິ່ນໃຫ້ລົງພື້ນທີ່ເອງ ເພິ່ນໃຫ້ຂ້ອຍມາເຮັດວຽກແທນ ເພິ່ນວ່ານະ. ດີກວ່າວ່າຊິໄປເລາະຢູ່ບ່ອນອື່ນ ເພິ່ນວ່າ ເຮັດວຽກແທນເພິ່ນ. ສະບາຍດີຫົວໜ້າ ສະບາຍດີ. ໂອ້ ລົດຕິດຫຼາຍບໍ່? ທີ່ລະກະແມ່ນເລີຍເນາະ. ບ່ອນລົດມັນຕິດນີ້ເດ້ ໄປເຮັດວຽກແລ້ວກະແລ້ວ ກະມ້ຽນແລ້ວລົດມັນກໍ ບໍ່ແອອັດນະ. ລາວລົ້ມໃສ່ໂຄ້ງລົດໃຫຍ່ ຢຽບພໍດີ ໄລຍະໃກ້ຊິດ. ໂອ້. ຊົມເຊີຍ ຊົມເຊີຍ ເຈົ້າ ຂອບໃຈ ຂອບໃຈຫຼາຍໆເດີ ຂອບໃຈຫຼາຍໆ ຂອບໃຈຫຼາຍໆ ທີ່ເປັນກຳລັງໃຈໃຫ້ນ້ອງເຮົາ ອາສາເຮົາເນາະ. ດຽວຈັກໜ້ອຍອາສາເຮົາກຳລັງຊິເຮັດວຽກປະຕິບັດໜ້າທີ່ເນາະ ກຳລັງຊິເອົາຄົນຜູ້ເສຍຊີວິດກັບເມືອບ້ານ ກັບເມືອວັດ ກັບພີ່ນ້ອງປ້ອງປາຍເນາະ ລູກເຕົ້າເຫຼົ່າເມຍເພິ່ນ. ດຽວເຮົາກຳລັງຊິປະຕິບັດໜ້າທີ່ເນາະ ຕອນນີ້ເນາະ ເຂົ້າໃກ້ຫຼາຍບໍ່ໄດ້ເນາະ. ຕອນນີ້ພີ່ນ້ອງເພິ່ນກໍມາຮອດຫຼາຍຄົນລະ. ເສຍຊີວິດຈັກຄົນເນາະ? ເສຍຊີວິດຜູ້ໜຶ່ງເດີ ເປັນເພດຊາຍ ລົດຈັກດາດກັບລົດໃຫຍ່ເນາະ. ສູ້ໆເດີ ເປັນກຳລັງໃຈໃຫ້. ຂອບໃຈເດີ ຂອບໃຈຫຼາຍໆ. ກົດໄລກົດແຊໃຫ້ເຮົາແດ່. ຂອບໃຈທີ່ເຂົ້າມາກົດໄລກົດແຊເນາະ. ປະມານ 35 40 ປີນະ ປະມານນີ້ເດີ. ເຮົາກໍບໍ່ຮູ້ວ່າຊິຈັກປີແທ້ ເພາະວ່າເຮົາຫາກໍມາຮອດເຫດການ ເຂົ້າມາໄລຟ໌ສົດເລີຍ. 371 ຄົນເນາະ. ເອົ້າ 371 ຄົນ. ກົດໄລກົດແຊເຮົາແດ່ເດີ. ຂໍຂອບໃຈ ຂອບໃຈທີ່ເປັນກຳລັງໃຈໃຫ້ນ້ອງເຮົາ. ຢູ່ເຂດໃດ? ເຂດເມືອງໄຊເສດຖາ ຢູ່ແຖວເຂດສະໜາມກອບຊຳເຄ້ເນາະ. ເຂດບ້ານໂຊກ ສີ່ແຍກບ້ານໂຊກນ້ອຍ. ຢູ່ບ້ານໂຊກນ້ອຍເດີ. ເຫດການຢູ່ບ້ານໂຊກນ້ອຍເດີ. ຢູ່ແຖວສີ່ແຍກໄຟແດງບ້ານໂຊກນ້ອຍ. ສີ່ແຍກບ້ານໂຊກນ້ອຍ ແຖວອັນສະໜາມກອບຊາຍເດີ. ເປັນເພດຊາຍ. ມາແຕ່ໃສລະ? ຮະ? ໂອ້ ໄລຟ໌ສົດອີກເດ້ນີ້. ອັນນີ້ຕິ ແຮງຂີ່ລົດຕອນຄ່ຳເລີຍ. ຄ່ອຍໄປຄ່ອຍມາເດີ. 382 ຄົນເນາະ. ຕອນນີ້ການສັນຈອນຍັງຕິດຂັດຢູ່ເດີ. ຜູ້ໃດຫຼີກລ່ຽງໄດ້ກໍໃຫ້ຫຼີກລ່ຽງເນາະ. ຕອນນີ້ຢູ່ສີ່ແຍກໄຟແດງບ້ານໂຊກ ຊຳເຄ້ ແຍກບ້ານໂຊກນ້ອຍເນາະ ທາງເຂົ້າເມືອງບ້ານດຸງນາວຽນ ບ້ານໂຊກໃຫຍ່. ຫຼີກລ່ຽງໄດ້ກໍໃຫ້ຫຼີກລ່ຽງ. ຜູ້ໃດກໍເລີກວຽກເລີກການມາເນາະ ປະຕິບັດໜ້າທີ່ມາແຕ່ທາງຫ້ອງລາຫ້ອງການ ເຮົາກໍຫຼີກລ່ຽງໄດ້ກໍຫຼີກລ່ຽງເດີ. ຕອນນີ້ນ້ອງເຮົາກຳລັງປະຕິບັດໜ້າທີ່ຢູ່ເນາະ. ອໍ ສະບາຍດີ ສະບາຍດີ 422 ຄົນເນາະ. ສະບາຍດີ 422 ຄົນ. ຂ້ອຍກໍບໍ່ກ້າເມືອ ດຽວຂ້ອຍພາເມືອກໍໄດ້ ໂທຫາ ດຽວນ້ອງກູ້ໄພເຮົາມາສົ່ງກໍໄດ້. 422 ຄົນ ຂອບໃຈຫຼາຍໆເດີ ທີ່ເຂົ້າມາຮັບຊົມຮັບຟັງເນາະ ທາງເຮົາໄລຟ໌ສົດ. ເປັນຄະຕິເຕືອນໃຈພໍ່ແມ່ປະຊາຊົນ ພີ່ນ້ອງຊາວລາວທົ່ວປະເທດແຫຼະ ຂໍໃຫ້ລະມັດລະວັງໃນການໄປການມາ ແລະ ການດື່ມສິ່ງມຶນເມົາ ເຫຼົ້າຢາປະແປ້ງ ແລະ ພົວພັນກັບຮີດ 12 ຄອງ 14 ເຮົາເນາະ. ມາໃສກໍຈຳບໍ່ມີ. ໂອ້ ດຽວອັນຖາມພີ່ນ້ອງກັນແມ. ເສຍຈື່ ໄອ້ເສຍກຸ້ງຫັ້ນນະ ເບິ່ງຕົວຈິງ ເບິ່ງ ດຽວອັນໃຫ້ເຂົາເຈົ້າອັນຖາມພີ່ນ້ອງເຂົາກ່ອນ. ໂດຍ ໂດຍ ມີແຕ່ຖາມພີ່ນ້ອງເຂົາແຫຼະ ຖາມພີ່ນ້ອງເຂົາ. ແຕ່ວ່າເຂົາບໍ່ຍອມເດ້ ຜູ້ທຳ. ໂອ້ ໂອ້ ໄປອັນນັ້ນວ່າ ໄປປະຕິບັດໜ້າທີ່ທາງເຮືອນການນຳຕິ ອອກມາແຕ່ວຽກເຮືອນການນຳ. ໂອ້ຍ ລາວຊິໄປ ຂໍໄປຮັບລູກລາວ. ໂອ້ ແລ້ວຜູ້ຕຳນີ້ຄືຊິເມົາ ອ້າຍຮູ້ແລ້ວ. ອ້າຍເບິ່ງເລນລົດກໍຮູ້ ບໍ່ຊັ້ນບໍ່ລາກຮອດພີ້ດອກ. ດຽວຖ້າຖາມເຂົາເຈົ້າ ແລ້ວເຈົ້າກໍໄປນຳເດີ. ຄາວຽກ ແຕ່ວ່າ ອ້າຍມາເບິ່ງໃຫ້ຄົມລະບຽບຮຽບຮ້ອຍ. ໂອເຄ ໂອເຄ ການນຳ ນັ້ນແຫຼະ ມອບໃຫ້ອັນເຈົ້າໜ້າທີ່ເພິ່ນຈັດການແລ້ວກໍແລ້ວ. ໂອ້ ປ້ອງກັນຢູ່ເຮືອນການນຳເນາະ ເພິ່ນເປັນອ້າຍນ້ອງປ້ອງກັນຢູ່ເຮືອນການນຳ. ເພິ່ນກຳລັງວ່າຊິໄປຮັບລູກເພິ່ນ ບໍ່ຮອດລູກເພິ່ນຊ້ຳ ມີອັນການຕຳກັນເກີດຂຶ້ນເນາະ ກ່ອນເພິ່ນຊິໄປຮອດລູກເພິ່ນ ເພິ່ນນັ້ນນະ ຊິໄປຮັບລູກເພິ່ນຢູ່ໂຮງຮຽນເມືອບ້ານເນາະ. ເພິ່ນນັ້ນເປັນອ້າຍນ້ອງປ້ອງກັນຢູ່ເຮືອນການນຳເນາະ ເພິ່ນເປັນເຈົ້າໜ້າທີ່ທາງລາຊະການ. ໂອ້ ຕອນນີ້ເສັ້ນທາງມັນລົດຕິດຫຼາຍ ຫຼີກລ່ຽງໄດ້ກໍຫຼີກລ່ຽງເດີ. ເສັ້ນທາງສາມເຄ ບ້ານໂຊກນ້ອຍ. ສະບາຍດີ 500 ຄົນ ສະບາຍດີ 500 ຄົນ ສະບາຍດີ. ຂອບໃຈຫຼາຍໆທີ່ເຂົ້າມາຮັບຊົມຮັບຟັງເນາະ. ຍັງບໍ່ຮູ້ວ່າໄທບ້ານໃດກັນແທ້ ໄທບ້ານຫຼັກ 24 ບໍ່ຮູ້ວ່າມັນຊິຂຶ້ນກັບໄຟລ້ອມບໍ່ ຫຼືວ່າພັງປາກຊາບທາງອັນນ່າຫຼັກ 27 ສົມສະຫວັນເນາະ ແຕ່ວ່າເຮົາກໍຫາກໍບໍ່ຮອດ ບໍ່ຮູ້ວ່າເພິ່ນຢູ່ບ້ານໃດກັນແທ້. ດຽວຖາມພີ່ນ້ອງເພິ່ນໃຫ້ກ່ອນ. ດຽວນີ້ ຕອນນີ້ເຮົາກຳລັງມີຜູ້ເສຍຊີວິດເນາະ ມ້ຽນຄາບອາບສົບໃຫ້ເພິ່ນກ່ອນ ນຳສົ່ງເພິ່ນໄປຫາຍາດຕິພີ່ນ້ອງ ເຖິງມືຍາດຕິພີ່ນ້ອງເພິ່ນຫັ້ນແຫຼະ. ຕະຫຼອດລົດແຈດີ ເຂົ້າໄປໃກ້ໆບໍ່ໄດ້ເດີ ເພາະວ່າມັນເຫັນເລືອດແລ້ວມັນຊິແບນເພຈເຮົາເນາະ. ເຂົ້າໄປໃກ້ໆບໍ່ໄດ້ ເພາະວ່າເຫັນເລືອດແລ້ວມັນຊິແບນເພຈເຮົາ. ແຕ່ວ່າສ່ຳນີ້ເນາະ ໃນສົງການລົດຍັງ ສະບາຍດີ ສະບາຍດີ 500 ຄົນ ທີ່ເຂົ້າມາເບິ່ງ ມາຮັບຊົມຮັບຟັງເຮົາໄລຟ໌ສົດເນາະ ເປັນຄະຕິເຕືອນໃຈໃຫ້ພໍ່ແມ່ພີ່ນ້ອງປະຊາຊົນລາວ ໃນການກິນດື່ມສິ່ງມຶນເມົາໃນຊ່ວງສົ່ງທ້າຍປີເກົ່າຕ້ອນຮັບປີໃໝ່ນີ້ ຂໍໃຫ້ລະມັດລະວັງກັນເດີ ການສັນຈອນໄປມາຕາມທ້ອງຖະໜົນຫຼວງແຫຼະ. ເພາະວ່າຜູ້ຈະຂີ່ຊ້າຂີ່ໄວ ບໍ່ວ່າເຂົາຈະມາຕຳເຮົາ ເຮົາຊິໄປຕຳເຂົາເນາະ ລະມັດລະວັງແລະເບິ່ງກັນ ການຂີ່ນະ ບອກກັນ ຄະຕິເຕືອນໃຈເອົາ ອ້າຍເອື້ອຍນ້ອງກັນ ບອກທາງຄອບຄົວເຮົາ ບໍ່ຢາກໃຫ້ມີການສູນເສຍກັນ ຄັ້ງໃຫຍ່ກັນເກີດຂຶ້ນ. ສະບາຍດີ. ມື້ນີ້ຄົນເມົາອາດຫຼາຍ ແມ່ນລະ ມີງານກິນລ້ຽງເນາະ ນັບແຕ່ວັນທີ 10 ນັບແຕ່ວັນທີ 8 ໄປຊະ ແລ້ວງານການນຳເພິ່ນເນາະ. ເພິ່ນນະ ແລ້ວງານການນຳ ນັບແຕ່ວັນທີ 8 ໄປແລ້ວ ຈົນຮອດວັນທີ 17 ພຸ້ນແຫຼະ ຈະມີການກິນລ້ຽງກັນນະ ເພາະວ່າໃນຫ້ອງລາຫ້ອງການ ບໍລິສັດ ຫ້າງຮ້ານຕ່າງໆ ຈະໄດ້ມີການເຂົ້າອວຍພອນກັນແຫຼະ ບໍ່ວ່າຈະເປັນເຮືອນຊານຕ່າງໆເນາະ. ບໍ່ ມີເຫດດຽວ ຕຸ້ຍ ມີເຫດດຽວເດີ ເຫດເສຍຊີວິດນີ້ເຫດດຽວ ເຕະຂາມແດ່. ຈັ່ງໃດເຮົາຊິໄດ້ຂໍອະນຸຍາດລົງໄລຟ໌ສົດເນາະ ເພາະວ່າເຮົາໄດ້ມ້ຽນຂັບສົບຜູ້ເສຍຊີວິດແລ້ວເນາະ ເຮົາກໍຊິໄດ້ຂໍອະນຸຍາດລົງໄລຟ໌ສົດ ໄປປະຕິບັດໜ້າທີ່ຂອງພວກເຮົາໃຫ້ມັນສຳເລັດ.